ເນາະ ເປີດພາບທີ່ບ້ານນ້ອງບ້ອງ ພີ່ນ້ອງເນາະ ກະເອົາເສົາ ຕີນເສົາລົງຮຽບຮ້ອຍ ພີ່ນ້ອງເອີຍເນາະ. ກະງົບທາງບ່າວອານົງເພິ່ນໄດ້ຊື້ເສົາມາເກົ້າຕົ້ນເນາະ ເສົາປູນເນາະ ຕີນເສົາເນາະ. ເອົາ ກ່ອນຊິພານ້ອງບ້ອງກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ຫຼືຕ່າງປະເທດ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານເນາະ. ວັນນີ້ບ່າວຕູນກະຊິມາເບິ່ງໄມ້ພີ່ນ້ອງເນາະ ໄມ້ຂອງເຮືອນນ້ອງບ້ອງ ເພາະວ່າມີຜູ້ໃຫຍ່ເພິ່ນບອກ ເພິ່ນຝາກໃຫ້ຖາມວ່າໄມ້ນີ້ມັນຂາດເຫຼືອຫຍັງແດ່ ໄມ້ ແລ້ວກະມູນຄ່າເທົ່າໃດ ເພິ່ນຝາກຖາມ. ເພິ່ນຊິຊ່ອຍຫຼືບໍ່ຊ່ອຍ ອັນນີ້ຍັງບໍ່ຮູ້ເນາະ ແຕ່ວ່າເຮົາກະຊິເບິ່ງກ່ອນ ຕົວຈິງໄມ້ມັນເທົ່າໃດ ໄປກັບທີມງານ ກັບອ້າຍບ່າວອານົງ ບ່າວໂກ້ ເຮົາກະໄປເບິ່ງນຳກັນເລີຍວ່າມັນມີເທົ່າໃດເນາະ ໄມ້ມັນມີຫຍັງແດ່ ແລ້ວກະບັດແລ້ວ ແລ້ວກະມາຕີລາຄາລວມເປັນເງິນມັນຖືກເທົ່າໃດ ແລ້ວກະຈະໄດ້ແຈ້ງເພິ່ນ ພີ່ນ້ອງເນາະ. ໄປ ທາງທີມງານເຮົາກະຢູ່ນີ້ແຫຼະ ພີ່ນ້ອງເນາະ. ເອົາເນາະ ສະບາຍດີເດີ ບ່າວໂກ້ເດີ. ໂດຍ ເອີຍ ສະບາຍດີ ສະບາຍດີ ໂດຍ ໂດຍ ໂດຍ. ຕັດຄລິບບໍ່? ພີ່ນ້ອງ ໂດຍ ຕັດຄລິບ ເນາະ ກະຊິອັນນີ້ແຫຼະເນາະ ແມ່ນ ຊິພານ້ອງບ້ອງ ແຕ່ວ່າກະຢາກໃຫ້ໄປນຳກັນນີ້ແຫຼະ. ໂດຍ ສະບາຍດີເດີ ຢາກໃຫ້ໄປນຳກັນເລີຍ ເພາະວ່າອັນນ່າ ຜູ້ໃຫຍ່ເພິ່ນກະຝາກໃຫ້ຖາມ ຝາກໃຫ້ຖາມເລື່ອງໄມ້ນັ້ນແຫຼະ ແຕ່ວ່າຜູ້ດຽວບ່າວຕູນກະບໍ່ຮູ້ຄືກັນ ກະເລີຍຢາກໃຫ້ໄປນຳກັນເລີຍ ສາມຄົນເຮົາ ແລ້ວໄປເບິ່ງນຳກັນນີ້ ມັນມີໄມ້ຫຍັງແດ່ ບໍ່ມີແດ່ ຫຍັງແດ່ບໍ່ມີ. ທາງຜູ້ໃຫຍ່ຝາກມາສອບຖາມບໍ່? ແມ່ນ ເພິ່ນສອບຖາມນີ້ແຫຼະ ແມ່ນໆ ເພິ່ນສອບຖາມຫັ້ນນະ ວ່າອັນໃດມັນຂາດເຫຼືອ. ແມ່ນໆໆ ບໍ່ພໍ ແມ່ນ ງົບ ເອີ້ນວ່າສ້າງບ້ານນ້ອງບ້ອງນີ້. ແມ່ນໆ ເພິ່ນກະຖາມຄ້າຍໆ ລັກສະນະກະຊິແມ່ນແບບສົມທົບບໍ່ ຫຼືວ່າແນວໃດ ກະຊິແມ່ນປະມານນັ້ນແຫຼະ. ມາສົມທົບ. ເພາະວ່າເພິ່ນຖາມວ່າຄວາມຄືບໜ້າຮອດໃສແລ້ວ ເພິ່ນຖາມ ໄມ້ບໍ່ພໍເທົ່າໃດ ແລະລວມເປັນເງິນນັ້ນເທົ່າໃດນະ ເພິ່ນຖາມແນວນັ້ນ. ແຕ່ບ່າວຕູນກໍດ້ວຍຄວາມວ່າເຮົາກໍຍອມຮັບວ່າປະສົບການກໍບໍ່ມີແດ່ ໂດຍ ນະ ກໍເລີຍມາຫາທາງບ່າວອານົງ ພີ່ນ້ອງເນາະ ກໍຢາກໃຫ້ບ່າວອານົງ ບ່າວໂກ້ກໍໄປນຳກັນເລີຍ ໄປເບິ່ງທາງໄມ້ນ້ອງບອງ ໄປຫານ້ອງບອງເລີຍ ໂດຍ. ມີແຕ່ແນວເຈັບ ທີມງານເຮົາກໍໄດ້. ໂອ້ ໂອ້ຍ ດູງານ ໂດ ເຊີໄພຣສ໌ ໂດຍ ພີ່ນ້ອງເອີຍ ຕິດເສົາ ຕິດເສົາ ຮອດແລ້ວ ຕິດເສົານຳບ່າວນົງບໍ່? ໂດຍ ອໍ ຈັກຕົ້ນນີ້? ເກົ້າ ເກົ້າເສົາ ໂຕ ເກົ້າຕົ້ນ ພີ່ນ້ອງເອີຍເນາະ. ປະມານຈັກແມັດຄິດວ່າ? ແມັດໜຶ່ງ ບໍ່ເປັນເຮືອນເລີຍ. ອັນໃນໃຈຢາກເຮັດອັນຫົກ ເປັນຢາກເຮັດ 7 ຄູນ 7 ຫັ້ນນະ ເຮັດ 7 ຄູນ 7. ໂດຍ ມັນໃຫຍ່ກວ່າເຮືອນນ້ອງເດີມໜ້ອຍໜຶ່ງ. ອໍ ໃຫຍ່ກວ່າແມັດໜຶ່ງ ເພາະວ່າຕີຄັນໄດເດ້ ເຮົາແຕ່ບໍ່ໄດ້ເຮັດໄດ້ສະໄຕລ໌ໂມເດີນນະ ເຮັດແບບ ເຮັດແບບວົງກົບ ແບບນັ້ນເນາະ ນີ້ແບບນີ້ ຍັງມີສີ່ສາມຫ້ອງ. ແມ່ນ ມັນຈຶ່ງມີພື້ນທີ່ ສາມຫ້ອງ. ໂມເດີນນີ້ ໂມເດີນນີ້ມັນຊິຫຼາຍ ງົບຫຼາຍ ຊິເປືອງກໍສ່ຳກັນນີ້ແຫຼະ ສ່ຳກັນ ເປືອງ ແຕ່ວ່າໝໍນີ້ເປືອງກວ່າເດ້ ແອ້ມຫຼາຍເດ້. ອັນນີ້ແອ້ມຫຼາຍອັນນີ້ ແຕ່ວ່າໂມເດີນນີ້ ກະມັນຊິ ເປືອງພື້ນທີ່. ແມ່ນ ຊິແພງ ເພິ່ນວ່າຊິລື່ນນ້ອງເດີມໜ້ອຍໜຶ່ງ ລື່ນໜ້ອຍໜຶ່ງ. ແມ່ນ ແຕ່ບໍ່ໄດ້ສ່ຳນ້ອງສາລີ. ນ້ອງສາລີຊິຫຼາຍກວ່ານ້ອງເດີມ. ໂດຍ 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 ໄດ້ມີງົບ. ມີຜູ້ໃຫຍ່ເພິ່ນຊ່ວຍເຫຼືອພີ່ນ້ອງເນາະ ບ່າວນົງກະໄດ້ມາສົມທົບແລ້ວ ຢ່າງຕີນເສົາພີ່ນ້ອງເອີຍເນາະ. ໂດຍ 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 ກະຍັງແຕ່ເງິນທາງບ່າວຕູນຍັງເທົ່າໃດ? ຕົວນີ້ກໍໂຕເກົ່ານັ້ນແຫຼະ ຍັງ ຍັງແຕ່ 7,000 7,000 ກໍຄື 4 ລ້ານປາຍ 4 ລ້ານປາຍ 4 ລ້ານປາຍກໍຊື້ຕີນເສົາ ຊື້ເສົານີ້ກ່ອນ ຊື້ເສົາເນາະ ເສົາບໍ່ພໍເດ້. ເສົາບໍ່ພໍ ເພາະວ່າທາງຜູ້ໃຫຍ່ເພິ່ນວ່າແລ້ວແຕ່ນ້ອງນະ. ແມ່ນໆ ແຕ່ບ່າວຕູນຕິ. ແມ່ນໆ ຢາກສົມທົບກໍຊື້ເສົາສອງເສົາ ພີ່ນ້ອງເອີຍເນາະ ຊື້ສອງເສົາຫັ້ນແຫຼະ ນ້ອງບອງ. ນ້ອງບອງເອີຍ ສະບາຍດີນ້ອງບອງ. ກໍຊື້ເສົາເບິ່ງຈັກສອງໂຕ. ໂຕໜຶ່ງ 500,000 ພຸ້ນໃດ໋ ອ້າຍຊື້ນຳໄມ້ແດງ. ລົງມາ ລົງມາ ນ້ອງບອງ. ຊື້ເປັນ 500,000. ກິນເຂົ້າບໍ່? ແມ່ນບໍ່? ດັງໄຟ ຊິເຮັດກິນເຮັດຢາກບໍ່? ໂດຍ ກໍໄດ້. ສະບາຍດີເດີ ສະບາຍດີເດີ. ໂດຍ ສະບາຍດີ. ໂດຍ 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 ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ຫຼືຢູ່ໃນບ້ານເຮົາທຸກຄົນ ສະຫວັດດີ ສະບາຍດີເບິດ. ຂອງກໍທີມງານອີກເນາະ. ໂອ້ຍ ເວົ້າໂຕໄດ້ຢູ່ແຫຼະ. ອາຍແທ້ນັ້ນ. ເວົ້າບໍ່ໄດ້ດອກ. ກັບຜູ້ອ້າຍກໍບໍ່ໄດ້ມີຫຍັງ ກໍມານັ້ນແຫຼະ ມາເບິ່ງໄມ້ນີ້ ໄມ້ຂອງນ້ອງນີ້ ໂຕໃດແດ່ທີ່ມີ ແລ້ວກໍໂຕໃດແດ່ບໍ່ຄົບບໍ່ຖ້ວນ ກໍເລີຍຫາທາງບ່າວອານົງເພິ່ນເບິ່ງຊ່ອຍ. ເປັນໄມ້ລູກຕັ້ງ ພີ່ນ້ອງເອີຍເນາະ. ໂດຍ ໂດຍ ເປັນໄມ້ລູກຕັ້ງ ໄມ້ຕຸງນີ້ແຫຼະ. ທາງພີ່ນ້ອງເພິ່ນທາງຢູ່ສະຫະລັດບໍ ຢູ່ຕ່າງປະເທດ ເພິ່ນກໍຊິບໍ່ເຂົ້າໃຈດອກ ເອົາໄມ້ລູກຕັ້ງ ໄມ້ແປ້ນ. ແມ່ນ ໄມ້ລູກຕັ້ງ. ບາງຄົນລາວກໍບໍ່ເຂົ້າໃຈ ຄືພໍ່ເພິ່ນຊ່ອຍເຫຼືອນ້ອງສາລີແຫຼະ ເພິ່ນບໍ່ເຂົ້າໃຈ. ຖ້າຜູ້ໃດແບບ ເພິ່ນວ່າເປັນສາຍບຸນ ຖ້າວ່າໃຈບໍ່ໜັກແໜ້ນ ຢ້ານ. ແມ່ນ. ແຕ່ເພິ່ນບໍ່ຮູ້ແຫຼະ ເຮົາເວົ້າໄປເລີຍໂດຍທີ່ບໍ່ໄດ້ ເຮົາຕ້ອງສັດຊື່ນະ ເພາະວ່າເພິ່ນບໍ່ຮູ້ ມີແຕ່ລູກຕັ້ງເນາະ ພໍທີ່ບ່າວນົງເບິ່ງໃນຄລິບນັ້ນແຫຼະ ຖ່າຍ. ແມ່ນໆ ກໍ ລູກຕັ້ງໄມ້ຂາວເດ້. ໂດຍໆ ຢ່າລືມເຂົ້າໄປເບິ່ງທາງຊ່ອງບ່າວອານົງ ເຮົາກໍໄດ້ຖ່າຍໄດ້ແທັກຢູ່ເນາະ. ໂດຍ ຕັ້ງນີ້ແຫຼະສຳຄັນທີ່ສຸດ. ກໍເລີຍຢາກຮູ້ຕອນນີ້ນີ້ ຄິດວ່ານີ້ ທີ່ແບບລວມເລີຍ ຈຳນວນ. ແມ່ນ ຈຳນວນແດ່ ແລ້ວກໍລວມເລີຍ ເວົ້າລວມເລີຍ ເລື່ອງເຮືອນ ສະເພາະເຮືອນຂອງນ້ອງນີ້ທີ່ຂາດເລີຍ. ເພາະວ່າຄິດວ່າລວມໝົດເນາະ. ແມ່ນ. ຄືບໍ່ມີເລີຍ ຄືນ້ອງເດີມແມ່ນບໍ່? ລວມໝົດແມ່ນບໍ່? ກໍແບບລວມໝົດ ແລ້ວກໍມາສົມທົບກັບໂຕທີ່ມີນີ້. ແມ່ນ ຄືນ້ອງບອງມີແລ້ວເນາະ. ແມ່ນ ມີແລ້ວ. ນ້ອງເດີມນີ້ບໍ່ມີ. ນ້ອງເດີມນີ້ບໍ່ມີເລີຍ. ປະມານຢູ່ 100. 100 ເນາະ. ໂດຍ. ນ້ອງເດີມ 100 ບໍ່? ຮອດບໍ່ 100? 100 ເດ້. ກັບຄ່າຈ້າງບໍ່? ແມ່ນ. ບໍ່ 100 ກໍປະມານ 80 ນີ້. ປະມານນັ້ນເນາະ. ທາງບ່າວນົງກໍໄປເຂົ້າ 30 ເດ້ ແຕ່ເຮົາບໍ່ໄດ້ໄລ່ເດ້ ຊື້ຂອງກິນຂອງຢາກເດ້ ເຮົາບໍ່ໄດ້ໄລ່ ເຮົາໄລ່ແຕ່ຊື້ໄມ້ເດ້. ໄລ່ແຕ່ຊື້ໄມ້ເລີຍ. ຄັນລວມໝົດ ຄັນວ່າຊື້ໄມ້ນີ້ປະມານ 80 ພີ່ນ້ອງເອີຍ 80 ລ້ານ. ແຕ່ວ່ານ້ອງບອງນີ້ກໍຈະຫຼຸດລົງອີກ ບໍ່ມີເດ້. ນ້ອງເດີມກໍມີນັ້ນໄດ໋ ມີເສົາເພິ່ນເອງໄດ ໋. ແມ່ນ ມີເສົາເພິ່ນເອງອີກ ນ້ອງເດີມ. ແຕ່ວ່ານ້ອງບອງຢາກຫຼາຍກ່ອນ ນ້ອງເດີມມີແຕ່ສີບໍ່ ເທົ່າໃດມັນກໍ ມີແຕ່ເສົາ. ເສົາໃນນ້ອງ ຂອງນ້ອງເອງເລີຍບໍ່ຕອນນັ້ນ? ແມ່ນ ອ້າຍຊື້ສອງເສົານີ້. ນີ້ຄືກັນ ນີ້ຄືກັນຊັ້ນ. ກໍມີແຕ່ວ່າບ່າວຕູນກໍຊິຊື້ເສົາມາຕື່ມ. ໂດຍ. ສອງເສົານະ. ຊື້ມາຕື່ມ. ຄັນວ່າເປັນໄມ້ພີ່ນ້ອງເອີຍເນາະ ປະມານເທົ່າໄມ້ລູກຕັ້ງນີ້ປະມານ 100 160. ປະມານ 160 ຄືແບບອັນນີ້ມັນຄົບຈົບເລີຍເນາະ. ກໍບໍ່ນັ້ນ ເພາະເຮົາປະມານເດ້. ຖ້າຈົບນີ້ມັນກໍໄລ່ບໍ່ໄດ້. ເພາະວ່າໄດ້ເຮັດເຮືອນໃຫ້ນ້ອງ 7 ຄູນ 7 ເດ້. 7 ຄູນ 7. ເພາະມັນຈະມີຄັນໄດຂຶ້ນນັ້ນເດ້ ຕາມແບບມັນນະ. ແຕ່ວ່າຊິງາມບໍ່ງາມກໍໃຫ້ທາງ FC ເພິ່ນນະຄອມເມັນເອົາແບບໃດໃຫ້ນ້ອງນະ ແຕ່ບໍ່ໄດ້ເຮັດແລ້ວສະໄຕໂມເດີນນັ້ນນະ. ແມ່ນ ແບບວ່າທີມງານເຮົາກໍຢາກເຮັດສາມຫ້ອງ. ໄດ້ສາມຫ້ອງເລີຍ. ໃຫ້ໄດ້ສາມຫ້ອງ. ແຕ່ມັນເນື້ອເພິ່ນວ່າທຶນນ້ອຍ ແຕ່ໄດ້ສາມຫ້ອງຫັ້ນນະ. ໂດຍ. ບ່ອນນັ່ງນ້ອຍນະ. ບ່ອນນັ່ງຫຼິ້ນນ້ອຍ. ແມ່ນ ບ່ອນນັ່ງບ່ອນຫຼິ້ນສັງມັນນ້ອຍ ຮັບແຂກເພິ່ນນະ ແຕ່ວ່າກໍດີກວ່າມັນຊິແທ້ 12 ເສົາໄປເນາະ. ໂດຍ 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 ເອົາ ກະ ສອງຫ້ອງກໍໄດ້. ແຖມສອງຫ້ອງ. ໂດຍ. ສອງຫ້ອງ. ອັນນັ້ນເດ້ ເອື້ອຍອ້າຍຈະໄດ້ຢູ່. ແມ່ນ ເອື້ອຍຈະຊິນອນໃສ ອ້າຍຈະຊິນອນໃສ. ຕາລາງບໍ່? ອ້າຍຈະມາອີກ. ແຕ່ວ່າບ່ອນຮັບແຂກມັນນ້ອຍ. ໂດຍ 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 ໂດຍ. ກະບໍ່ນ້ອຍບໍ່ ກໍບໍ່ນ້ອຍ. ມັນກໍບໍ່ໄດ້ນ້ອຍເດ້ ໃຫຍ່ກວ່າເຮືອນ ປະມານຫ້ອງໜຶ່ງຫັ້ນແຫຼະ. ໃຫຍ່ກວ່າເຮືອນອີກເດ້. ໃຫຍ່ກວ່າ. ປະມານຫ້ອງໜຶ່ງຫັ້ນແຫຼະ ບ່ອນນັ່ງນະ ແຕ່ວ່າຮັບແຂກຫ້ອງໜຶ່ງ. ນ້ອງກໍຈະຮູ້ຢູ່. ແຕ່ວ່າຢ້ານດິນນ້ອຍ ຢ້ານເຮັດສາມຫ້ອງບໍ່ໄດ້. ສາມຫ້ອງ ເອົາ ກໍເກົ້າເສົາຫັ້ນເດ. ເກົ້າເສົາ. ໄດ້ ນ້ອງບອງເອີຍ ດິນນີ້ກໍໄດ້ແລ້ວ. ດິນນີ້ໄດ້ແລ້ວ ດິນໃຫຍ່ກວ່ານ້ອງເດີມ. ໃຫຍ່ກວ່ານ້ອງເດີມອີກ ດິນນີ້. ດິນກັນ. ໃຫຍ່ກວ່ານ້ອງເດີມອີກ ພີ່ນ້ອງເອີຍ ນີ້ຮອດທີ່ ທີ່ນີ້ແມ່ນບໍ່? ແມ່ນບໍ່? ແມ່ນ. ແຕ່ວ່າເຮົາ ພຽງນີ້ແຫຼະ ດິນນີ້ພຽງນີ້. ພຽງວ່າບໍ່ໃຫ້ມັນເຂົ້າທາງຫຼັງຄາກັນນັ້ນ. ໄດ້ດອກ ດີແຫຼະ. ໄປ ມີແຕ່ວ່າໄປເບິ່ງໄມ້ຄ່າວໆໃຫ້ເພິ່ນເບິ່ງກ່ອນ ວ່າມີໄມ້ແດ່ ໄມ້ໃດແດ່. ແປ້ນນີ້ຄືນັບມື້ໜຶ່ງຫັ້ນເທົ່າໃດ? 80 ແມ່ນບໍ່ນ້ອງບອງ? 90 89 89 ບໍ່? ແມ່ນ 89 ເກືອບຊິ 90 ແລ້ວໄມ້ຄາງນີ້ກໍຄົບແລ້ວ ໄມ້ຄາງນີ້ຄືຫົກໂຕເດ້. ໄມ້ຄາງນີ້ສະແດງວ່າຄົບ ຄົບ ກໍໄມ້ຂໍ້ຊອງ ອັນນີ້ຄືໄມ້ຂໍ້ຊອງ ໄມ້ຂັດນີ້ກໍຄົບ ຄົບ ຄົບແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ຄົບແລ້ວ. ໄມ້ ມີສະຍົວ ສະຍົວ ຍັງແຕ່ສະຍົວ. ໄມ້ຫຍັງສະຍົວ? ເອົານີ້ເດ້. ໂອ້ ໄມ້ຕົວຈັ່ງຊີ້ນີ້. ໂດຍ ສະຍົວ ສະຍົວແລ້ວລູກຂາວ. ຂາວກໍບໍ່ທັນມີ. ບໍ່ມີຢູ່ແລ້ວ. ກໍເອົາໄມ້ເສັ້ນມາໃສ່ເລີຍເນາະ. ໂດຍ ເຮົາຊື້ໄມ້ຕົວນັ້ນນະມາໄລ່ເລີຍບັດນີ້. ໂອ້ ແລ້ວໂຕອ້າຍເວົ້າເມື່ອກີ້ນີ້ ສະແດງວ່າໄລ່ລວມເລີຍແຫຼະ. ໂດຍ ແຕ່ວ່າມັນ ກັບສະຍົວສະຫຍັງ ຄັນວ່າມັນຊິພໍບໍ່ພໍນະ ເຮົາໄລ່ປະມານນັ້ນ ຖ້າຢ້ານຜູ້ໃຫຍ່ເພິ່ນບໍ່ມີ ເພິ່ນວ່າສ່ຳໃດເພິ່ນມີນະ. ອໍ ໂດຍ ເຮົາຊື້ສ່ຳນັ້ນກ່ອນ ພໍໄດ້ມາຕັ້ງໄດ້ນະ. ໂດຍ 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 ຍໍໄດ້. ນີ້ພຽງວ່າຍໍໄດ້ ແມ່ນບໍ່ນ້ອງບອງ? ໂດຍ. ເອີ ສ່ຳນັ້ນກໍເອົາແລ້ວ. ໂດຍ ຍໍຂຶ້ນລົງເຫັນ ເຫັນບໍ່ນ້ອງ? ເລີ່ມແນມ ແນມ ຍໍຂຶ້ນກໍເຫັນອັນນັ້ນແຫຼະ ເປັນຮູບຮ່າງແຫຼະ ງ່າຍໆ. ເປັນຮູບຮ່າງ ເປັນຮ່າງແນ່ນະພີ່ນ້ອງເນາະ ໜ້ອຍໜຶ່ງ ດີກວ່ານີ້ແຫຼະ ຄືເຫັນນີ້ແຫຼະ ຕີນເສົາກໍ ຕີນເສົາຄືເຫັນ ນ້ອງມັດ ເອົາຖົງຢາງມາມັດ. ເປັນຫຍັງຈັ່ງມັດຈັ່ງຊີ້ນ້ອງ? ຢ້ານປຽກບໍ່? ໂດຍ. ຫຼືວ່າຢ້ານປວກກິນ? ເທິງປວກ ເທິງມັນພະເດ້. ນ້ອງມັດເອງໝົດ. ມັນພະເພິ່ນມັດເອງ. ພະຄືເກົ່າແລ້ວ ມັນຍ້ອຍລົງມານີ້ ມັນກໍຄືເກົ່າ ແມ່ນບໍ່? ແມ່ນເຈົ້າໃສ່ກັນຊຶມ ກັນຊຶມຄືຢາງພາລາແມ່ນ ທາສະເກາະ ທາກາວ ຢາກບອກ ທາຊິລິໂຄນ ເອີ ແມ່ນ ກັນຊຶມ ທີ່ຫຍັງເອີ້ນວ່າ ເຮັດຄືກົກຢາງພາລານີ້ ພີ່ນ້ອງເອີຍ ນ້ອງບອງ ຜູ້ຕົ້ນໄດ້ເພິ່ນເຮັດ ອັນນີ້ຍັງ ແມ່ນໆໆ ຫຼັກຖານນີ້ສອງທ່ານ ຍັງໄປແລ້ວ ແມ່ນບໍ່? ຕົ້ນເບື້ອງນັ້ນນີ້ຊິໄປແລ້ວ ຕົ້ນເບື້ອງນັ້ນຫັ້ນ ຕົວນີ້ຍັງ ນີ້ບໍ່ ໂຕຫຼັກຖານເພິ່ນ ມັນອອກໄປແລ້ວນີ້ ໄປແລ້ວ ຕົວນີ້ນີ້ຍັງ ນີ້ຫຼັກຖານ ນີ້ ຕົວນີ້ແຮງຄັກ ນີ້ໆໆ ຍັງ ຕົວນີ້ແຮງຄັກ ເບິ່ງຕິ ຕົວນີ້ແຮງແລ້ວເລີຍ ຕົວນີ້ ເປັນຮູໂພງ ມັນແມ່ນ ບໍ່ແມ່ນໜູ ເອີ ເປັນຄອກໄກ່ ຄອກເປັດນີ້ບໍ່? ໂດຍ. ເປັນຄອກເປັດຕົວນີ້ນີ້. ໂດຍ. ສ່ຳຕາໜ່າງຫັ້ນເນາະ. ໂດຍ. ສ່ຳຕາໜ່າງລົງລຸ່ມຮອດພຸ້ນ. ໂດຍ. ໄດ້ຢູ່ນີ້ ໄດ້ແລ້ວ 6 ແມັດ. ຖ້າວ່າຄັນຊິເຮັດເຮືອນອັນນີ້ ມ້າງເອົາກໍໄດ້. ມ້າງຫັ້ນແຫຼະ ມ້າງໝົດ. ຈຳເປັນຕ້ອງໄດ້ມ້າງແຫຼະພວກນີ້ ເພາະວ່າພື້ນທີ່ ຕົວນີ້ບໍ່ແມ່ນໄມ້ບໍ່? ມີໄມ້ບໍ່? ມີ ໄມ້ລຸງ. ໄມ້ລາວບໍ່? ໂດຍ. ໂອ້ ໄມ້ໜອງບອງບໍ່ແມ່ນ? ໄມ້ໜອງບອງມີແຕ່ຢູ່ໃນນີ້ແມ່ນບໍ່? ໂດຍ. ມີແຕ່ເທົ່ານີ້. ເພາະວ່າຫ້ອງນ້ຳຊິກໍມີແມ່ນບໍ່? ມີ. ຫ້ອງນ້ຳແບບໃດຫ້ອງນ້ຳ? ໃຊ້ໄດ້ຢູ່ບໍ່ຫ້ອງນ້ຳ? ໂອ້ ເຕັມແລ້ວ ເຕັມແຕ່ປີກາຍ ແຕ່ວ່າບໍ່ມີໃຜຊິເຮັດຫັ້ນນະ. ຫ້ອງນ້ຳແບບມີຫົວບໍ່? ມີຫົວວິດບໍ່? ຫ້ອງນ້ຳແບບນັ່ງຍອງຍໍ ແຕ່ວ່າ ແມ່ນ. ຫ້ອງນ້ຳ ແບບຂອງອ້າຍ ມີຫົວຫັ້ນແຫຼະ ແບບຂອງອ້າຍ ແບບດຽວຫ້ອງນ້ຳຫັ້ນບໍ່? ໂດຍ. ແຕ່ມັນເຕັມແລ້ວ. ໂດຍ. ຕະກີ້ໂຄງການບໍ່? ໂດຍ ໂຄງການເຂົາຊ່ວຍ ເຂົາມາເຮັດ. ແມ່ນ ດຽວເວົ້ານ້ອງ ໂຄງການຈຶ່ງໄດ້ ຖ້າບໍ່ແມ່ນໂຄງການກໍແລ່ນເຂົ້າປ່າຄືເກົ່າ. ຂໍຂອບອົກຂອບໃຈທາງພາກລັດເພິ່ນ. ອັນນີ້ກໍບໍ່ຕິເພິ່ນເນາະ ເພິ່ນກໍຊ່ອຍຢູ່ ຕອນນີ້ ຊ່ອຍເຕັມທີ່ກັນແຫຼະ. ຊ່ອຍໄດ້. ເອົາ ມີແຕ່ນີ້ແຫຼະແມ່ນບໍ່ນ້ອງບອງເນາະ? ມີແຕ່ບ່ອນນີ້ແມ່ນບໍ່ເຮັດໄດ້? ໂດຍ. ຖ້າວ່າໄດ້ກໍຍົກຂຶ້ນໄວ້ພຸ້ນ. ຈະເປັນຕ້ອງໄດ້ຍໍອອກເລີຍເຮືອນຫຼັງນີ້ ຄັນໄດ້ເຮັດ ຖ້າມີງົບຫັ້ນແຫຼະ. ຖ້າມີງົບ ແຕ່ຄົວນີ້ມ້າງບໍ່? ກໍແລ້ວແຕ່ນ້ອງດອກ ຄັນຍໍໄດ້ກໍ ຄັນຍໍໄດ້ກໍຊິມ້າງຫຍັງໄປເລີຍແຫຼະ. ຍໍແບບນີ້ເລີຍ. ມ້າງເຮັດຫຍັງ? ຄັນມ້າງນີ້ ບໍ່ໄດ້ ພວກນ້ອງຊິຢູ່ບ່ອນໃດ? ຕັດຖິ້ມແຫຼະ. ຕັດກົກມ່ວງນະ ຕັດຖິ້ມແລ້ວພວກອັນນີ້. ນີ້ກົກມ່ວງກົກຫຍັງຕັດຖິ້ມ ບໍ່ຕັດກະຊິຈັ່ງໃດ? ດິນພວກນີ້ຈະເອົາບໍ່ແມ່ນ ເຮືອນຄົວທາງຫຼັງນ້ອງບອງໄດ້ແຫຼະ. ເຮັດເຮືອນຄົວທາງຫຼັງເອົາ. ອັນນີ້ກໍເປັນເຮືອນຄົວເລີຍ ຖ້າເປັນໄປໄດ້ ຖ້າສົມມຸດນ້ອງໄດ້ຫັ້ນນະ. ອັນນີ້ມັນເວົ້າເຜື່ອເພິ່ນວ່າເນາະ. ໂອ້ ເຮືອນຄົວກໍບໍ່ໄດ້ດອກ ເບິ່ງມັນຂາດ. ມີແຕ່ຕັດແລ້ວສ່ຳນີ້ເລີຍ ໄອ້ໜຸ່ງເອີຍ ຕັດ ຕັດ ຕັດ. ຄະລຳນະ ບໍ່ເຄີຍເຫັນດອກຕັດເນາະ ຕັດເສົາແມ່ນບໍ່? ໂດຍ. ເອົາ ຕັດບໍ່ໄດ້ບໍ່? ໂດຍ. ຕັດໃຫ້ມັນສັ້ນເດ້ ເຮັດເຮືອນຄົວ. ຄະລຳ ຄະລຳ. ໂດຍ. ບໍ່ເຄີຍນະ. ບໍ່ເຄີຍເຫັນ. ຮວງຈຸ້ຍ ຮວງຈຸ້ຍເດ້ ເຮົາຊື່ຮວງຈຸ້ຍເດ້. ພີ່ນ້ອງເອີຍ. ເອົ້າ ກໍມີແຕ່ວ່າຢາກໃຫ້ອ້າຍນົງສະຫຼຸບເລີຍ ທີ່ອັນນ່າ ໄມ້ທີ່ມີຢູ່ແລ້ວ ແລ້ວກະທີ່ຍັງບໍ່ທັນມີ ແລ້ວກະ ໂດຍ ປະເມີນລາຄາຄ່າວໆປະມານເທົ່າໃດ? ຕາມທີ່ມີເນາະ. ແມ່ນ. ເພາະເຮົາເຮັດນີ້ປະມານ 80 ເດ້ເນາະ. ໂດຍ ໂດຍ ໂດຍ. ແມ່ນບໍ່? ໂດຍ ໂດຍ ໂດຍ. ແຕ່ລວມໝົດທັງສອງທັງສີ່ເດ້ 80. ໂດຍ ໂດຍ. ແຕ່ເຮົາບໍ່ໄດ້ໄລ່ເລື່ອງກິນເລື່ອງຢາກ. ໂດຍ ໂດຍ ໂດຍ. ປະມານຍັງຢູ່ໝ່ອງ 60. 60 ເນາະ. 60 ລ້ານ. ແສນ 1 ແສນຫັ້ນນະ. ປະມານ 1 ແສນ. ເອີ ປະມານນັ້ນ. ແສນກວ່າບາດ. ແຕ່ວ່ານີ້ເຮົາຊື້ໄດ້ຕີນເສົາກໍປະມານ 50 ເສົາເຮົາຊື້ເດ້ ໄດ້ຄ່າວໆແສນ. ສ່ຳນັ້ນແຫຼະ ແສນ. ແສນເນາະ. ແສນບາດ. ແລ້ວກໍຢາກໃຫ້ ແຕ່ວ່າໄມ້ນີ້ ໂດຍ ໂດຍ. ໄມ້ບໍ່ພໍນີ້ ໄມ້ລຸກຕັ້ງ ແລ້ວກໍໄມ້ຄື ໄມ້ຄ້າງ ໄມ້ຄ້າງມີແລ້ວ ໄມ້ຄື ໄມ້ຍົວ ແລ້ວກໍໄມ້ແປ້ນ ປະມານ 40 ນີ້ແຫຼະ ໄມ້ແປ້ນກໍ ຢາກໃຫ້ອ້າຍ ຄືລາ ໂດຍ ຢາກໃຫ້ເວົ້າເລີຍ ຕົວຢ່າງວ່າໄມ້ຄ້າວມີເທົ່າໃດເສັ້ນ ໄມ້ຄືມີເທົ່າໃດ ປະມານຄ່າວໆເລີຍ. ເຮົາບໍ່ຮູ້ ເຮົາບໍ່ທັນຮູ້ໄດ້ວ່າຊິເອົາ ຈັກແມັດ ເທົ່າໃດ ເອີ. ເພາະວ່າເຮົາຕອນນີ້ບອກ FC ວ່າ 6 ຄູນ 7 ແລ້ວກັບ 7 ຄູນ 7 ນີ້ເດ້. ມັນຈັກຊິເອົາຕົວໃດຫັ້ນນະ. ໂດຍໆໆ. ເພາະວ່າຖ້າເຮົາເຮັດ 6 ຄູນ 7 ນີ້ມັນຊິນ້ອຍ. ໂດຍໆ. ຫ້ອຍທາງຂຶ້ນນັ້ນເດ້ ມັນນ້ອຍ ເວລາເນາະ ແຕ່ຫ້ອງໜຶ່ງຕ້ອງນ້ອຍນະ. ຫ້ອງນອນຫ້ອງໜຶ່ງນ້ອຍ ເຂົ້າໃຈບໍ່? ໂດຍ. ແຕ່ວ່າຫ້ອງນັ່ງຫັ້ນໃຫຍ່ຄືເກົ່າ. ເອີ ຫ້ອງນອນຕ້ອງຫ້ອງໜຶ່ງມັນນ້ອຍໆ ມັນໄດ້ແບ່ງຫ້ອງໜ້ອຍໜຶ່ງ. ສາມຫ້ອງ ວ່າລະສອງຫ້ອງ. ສາມຫ້ອງ ພໍໄດ້ແບ່ງໜ້ອຍໜຶ່ງນະ ແບ່ງປະຕູເຂົ້າທາງນີ້ກັບ ແມ່ນ ປະຕູເຂົ້າ ທາງນີ້ ມັນເປັນປ່ອງຊື່ໆນະ. ໂດຍໆ. ບ່ອນນັ່ງກັນສະບາຍ ຈົບ. ຖ້າບ່ອນນັ່ງເຂົານັ່ງແລ້ວຈົບ ແລ້ວກະຊິຂຶ້ນບໍ່ເປັນເດ້ບັດນີ້ ຕັນເບິດ. ບໍ່ຄື ໂດຍ ເຮືອນນ້ອງສາລີເດ້ ໃຫຍ່ຄື 12 ເສົານີ້ບໍ່ໄດ້ ເຮືອນນ້ອງບອງ ໄດ້ກໍ 8 ແມັດ ໄດ້ 8 ແມັດ 8 ແມັດຍັງແຄບເດ້. ມັນແຄບເດ້ ດິນນີ້ມັນນ້ອຍ. ນ້ອຍ. ຄັນເຮືອນນ້ອງ 7 ແມັດນີ້ແຫຼະ ປະມານນັ້ນແຫຼະ ເຮັດໄດ້ 7 ແມັດ 7 ຄູນ 7 ນີ້ໄດ້. 7 ຄູນ 7 ກໍພໍດີແລ້ວນ້ອງບອງເອີຍ. ຖ້າໄດ້ເດ້ ຖ້າບໍ່ໄດ້ກໍຝັນສະຫຼາຍ. ເອີ ຄ່ອຍເປັນຄ່ອຍໄປ. ຄ່ອຍເປັນຄ່ອຍໄປ. ມັນບໍ່ມີຫຍັງດອກ ນອນເດີ. ໂດຍ. ຄ່ອຍເປັນຄ່ອຍໄປ. ໃຫ້ກຳລັງໃຈນ້ອງຫັ້ນແຫຼະ ພີ່ນ້ອງເອີຍ ບໍ່ມີຫຍັງດອກຊິ ໂດຍ. ເອີ້ນວ່າ ຖ້າເຮົາມີຄວາມດີ ຄວາມອົດທົນ ເອີ້ນວ່າຂະຫຍັນ ມັນຕ້ອງມີ ແມ່ນບໍ່? ເພິ່ນເບິ່ງເຮົາຢູ່ແລ້ວ ຈັກບໍ່? ຄືພວກອ້າຍແຫຼະ ກໍບໍ່ຄິດດອກ ຊິໄດ້ມາເປັນ ເອີ້ນວ່າຕົວແທນ ເອີ້ນວ່າ ແມ່ນບໍ່? ແມ່ນໆ. ສະພານໃຫ້ ເຫັນບໍ່? ໃຫ້ທາງພໍ່ໆເພິ່ນນັ້ນແຫຼະ ໄດ້ເຫັນເນາະ ທາງ FC ເພິ່ນໄດ້ຊ່ວຍເຫຼືອທາງລາວໃຕ້ເຕັມທີ່ ແຕ່ວ່າເຈັບກໍຍັງສູ້ນະ. ໂອເຄ ມີແຕ່ສ່ຳນັ້ນແຫຼະ ບ່າວຕູນເອີຍ ມີແຕ່ ອັນນັ້ນມັນພາບລວມ ໂດຍ ພາບແບບ ພາບລວມເນາະ. ແມ່ນ. ມັນປະມານສ່ຳນັ້ນ. ໂດຍ. ໄມ້ນີ້ປະມານ 60 ໂຕ ໄມ້ເຊັນ ໂລດ ເວົ້າໄມ້ເຊັນ ຈົບ ໄມ້ເຊັນ. ໄມ້ເຊັນ 60 ໂຕ. ໂດຍ ແມ່ນນະ 160 ໂຕ. ເອີ 160 ໂຕ. ເອີ ແລ້ວກໍ ແລ້ວກໍໄມ້ແປ້ນ ໄມ້ແປ້ນ 40. 40. ແລ້ວກໍເສົາ ເສົາສອງ. ໂດຍ. ເສົານີ້ເສົາໜຶ່ງເທົ່າໃດ? ເສົາໜຶ່ງ 5 ແສນ ສອງເສົາເປັນລ້ານໜຶ່ງ. ລ້ານໜຶ່ງ. ແລ້ວກໍເສັ້ນໜຶ່ງ 80 80 ພັນ. 80 ພັນ ພໍດີນະ ຢູ່ 80 ພັນຄູນ 160 ກໍຖືກຢູ່ປະມານ 12 ລ້ານ ເອີ 13 ລ້ານ ເອີ 12 ລ້ານ 8 ແສນ. ແລ້ວກໍກັບມາບວກກັບໄມ້ຫັ້ນອີກ ໄມ້ເສົາລ້ານໜຶ່ງ ກໍເປັນ 13 ລ້ານ 8 ແສນ ແລ້ວກໍມາບວກກັບອັນ ໄມ້ແປ້ນ ໄມ້ແປ້ນ 40 ແຜ່ນ 3 ລ້ານ ສີ່ ສາມ ປະມານນັ້ນແຫຼະ ພໍດີຖືກທັງໝົດນີ້ ໄລ່ມາກິນນີ້ ແປດກໍ 32 3 ລ້ານ 2. 3 ລ້ານ 2 ພໍດີຖືກປະມານ 17 ລ້ານ ພີ່ນ້ອງເອີຍ. 7 ລ້ານ. 17 ລ້ານ ເປັນເງິນບາດ ຄ່າວໆເດີນີ້ເດີ ເປັນເງິນບາດກໍປະມານຢູ່ນະ 27,000 27,000 ພີ່ນ້ອງເອີຍ. ອັນນີ້ແມ່ນສະເພາະໄມ້ທີ່ແບບວ່າ ທີ່ບໍ່ມີຂອງນ້ອງຕອນນີ້ ບໍ່ທັນເວົ້າເລື່ອງສັງກະສີ ແລ້ວກໍເຊີລາ ຍັງບໍ່ທັນໄດ້ເວົ້າ ຕະປູ ອຸປະກອນ. ແມ່ນ ບໍ່ທັນໄດ້ເວົ້າ. ຍັງ. ຍັງເວົ້າແຕ່ສະເພາະໄມ້ ວົງກົບ ວົງກົບ ຍັງບໍ່ທັນໄລ່ເດ້. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີ ອ້າຍນົງເດີ. ໂດຍ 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 ສຳພາດນ້ອງ ເພິ່ນ ໂດຍ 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 ຊິຖາມນ້ອງເພິ່ນ. ປັນຈັ່ງໃດ ຮູ້ສຶກຈັ່ງໃດ ໄດ້ແລ້ວນຳເດ້ ໄມ້ເສົາຫັ້ນ ຖາມຕົງໆ ດີໃຈບໍ່? ຮູ້ສຶກດີໃຈຫຼາຍ. ຄິດຢູ່ບໍ່ມື້ວານນີ້ ພວກອ້າຍມານີ້ ຄິດວ່າແມ່ນອີ່ຫຍັງ? ເອົາຖາມແທ້ໆ ແລ້ວນ້ອງຄິດອີ່ຫຍັງຕອນພວກອ້າຍເວົ້າຫັ້ນ? ຄິດເສົາຫັ້ນນະ. ຄິດເສົາ. ໂດຍ. ຄິດວ່າເສົານີ້ບໍ່ ຫຼືວ່າເສົາໄມ້? ເສົານີ້ນະ. ນອນຄິດແລ້ວເນາະ. ໂດຍ. ສະແດງວ່າຄວາມຄິດ ສິ່ງທີ່ນ້ອງຄິດມັນບໍ່ໄດ້ຜິດເລີຍ. ຄິດເປັນຈິງ. ເປັນຈິງເນາະ. ໂດຍ. ອ້າຍກໍດີໃຈນຳເດີ ໄດ້ອັນນ່າໄມ້ ໄດ້ອັນນ່າເສົາ ຕີນເສົາ ກໍຄືນຳຜູ້ໃຫຍ່ຂອງທາງສະຫັດເພິ່ນແຫຼະ ທາງອ້າຍເບັນເພິ່ນ ທາງເພິ່ນກໍຊ່ອຍທາງອັນນ່າບ່າວອານົງ ກໍຄືທາງບ່າວຕູນນີ້ ມັນຄືບ່າວຕູນເວົ້າເມື່ອກີ້ນີ້ແຫຼະ ກໍເບິ່ງໄມ້ຕົວໃດຍັງບໍ່ຄົບ ເພາະວ່າມີຜູ້ໃຫຍ່ເພິ່ນບອກໃຫ້ມາ ເພິ່ນຝາກໃຫ້ຖາມ ແຕ່ວ່າເພິ່ນຊິຊ່ອຍຫຼືບໍ່ຊ່ອຍ ອັນນີ້ຍັງບໍ່ຮູ້ເດີ ແມ່ນບໍ່? ໂດຍ. ແຕ່ວ່າເພິ່ນຝາກໃຫ້ຖາມຊື່ໆ ໂຕນີ້ນະ ເປັນຈັ່ງໃດກໍບ່າວຕູນກໍຈັກໜ້ອຍກໍຊິແຈ້ງເພິ່ນວ່າປະມານເທົ່ານີ້ເທົ່ານີ້ ໄມ້ທີ່ຍັງບໍ່ທັນຄົບເທົ່ານີ້ ແມ່ນອັນນີ້ອັນນັ້ນ ແລ້ວກໍເປັນເງິນແມ່ນເທົ່ານີ້ເທົ່ານັ້ນ ຊິແຈ້ງເພິ່ນເດີ ແມ່ນບໍ່? ໂດຍ. ອັນນີ້ມັນເວົ້າສະເພາະແຕ່ໄມ້ຂອງນ້ອງ ຍັງບໍ່ທັນໄດ້ເວົ້າອຸປະກອບ ອຸປະກອນ ເຫຼັກຕະປອກ ເຫຼັກຕະປູ ບໍ່ທັນໄດ້ເວົ້າ ສັງກະສອກ ສັງກະສີ ໄມ້ເຊື້ອລາ ບໍ່ທັນໄດ້ເວົ້າ ຕອນນີ້ເວົ້າແຕ່ສະເພາະອັນນີ້ເນາະ. ເອົາ ພວກອ້າຍກໍຊິໄດ້ເດີນທາງໄປບ້ານນ້ອງສາລີແລ້ວເດີ. ອ້າຍມາມື້ນີ້ບໍ່ໄດ້ມີຫຍັງເດ້ ມີແຕ່ມາຝາກຖາມນີ້ຊື່ ໆ. ບໍ່ເປັນຫຍັງ. ແມ່ນບໍ່? ກໍລົບກວນນ້ອງອັນໄປເຮັດວຽກເຮັດງານມື້ນີ້ເດີ ອາດຈະໄດ້ໄປແລ້ວເດີ. ໂດຍ. ກໍກ່ອນຊິໄປກໍຝາກຂອບອົກຂອບໃຈທາງຜູ້ໃຫຍ່ທີ່ໄດ້ເສົາ ແລ້ວກໍຝາກອົກຂອບໃຈຜູ້ໃຫຍ່ທີ່ເພິ່ນຝາກຖາມມາເລື່ອງໄມ້ຂອງນ້ອງຫັ້ນ. ເອົາ ຂອບອົກຂອບໃຈເພິ່ນ. ເອີ່ຍຊື່ ບໍ່ ບໍ່ເອີ່ຍຊື່ກໍໄດ້. ໂດຍ ນ້ອງຂໍຂອບອົກຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອນ້ອງ ແລະ ສົ່ງເງິນໃຫ້ນ້ອງຊື້ເຄື່ອງໃຊ້ນີ້ນະ ຊື້ເສົາ. ນ້ອງຂໍຂອບໃຈຫຼາຍໆ ນ້ອງຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບໃຫ້ລື່ນ ຂໍໃຫ້ເຮັງປັງໆ ລ່ຳລວຍຕະຫຼອດປີຕະຫຼອດຊາດ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງໃນຊີວິດ ຂໍໃຫ້ສິ່ງດີໆເຂົ້າມາໃນຊີວິດຕະຫຼອດໄປເດີ. ສາທຸ. ໂດຍ. ຂອບໃຈ FC ນຳ ທີ່ສົ່ງກຳລັງໃຈໃຫ້ນ້ອງມາຕະຫຼອດ ແລະ ຊັບພອດນ້ອງມາຕະຫຼອດ. ໂດຍ. ນ້ອງຂໍຂອບໃຈຫຼາຍໆ ຂໍໃຫ້ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ. ນ້ອງຂໍຂອບໃຈອ້າຍຕູນນຳເດີ. ໂດຍ ບໍ່ເປັນຫຍັງ. ສາທຸ. ເອົາ ກິນເຂົ້າແລງ ກິນເຂົ້າສວຍແລ້ວບໍ່? ຍັງ. ຍັງເນາະ. ເອົາ ໄປຫາກິນເຮັດຢາກ. ໂດຍ. ໃຫ້ຈະໄດ້ໄປແລ້ວເດີ. ໂດຍ. ສູ້ໆເດີ. ໂດຍ. ຢ່າຄິດຫຼາຍ ຂອບໃຈ ເດີນທາງປອດໄພເດີ. ໂດຍ ໂດຍ ໂດຍ. ເປັນຈັ່ງໃດລະ ຖ້າມີຂ່າວດີຫຍັງລະ ພວກອ້າຍຈະໄດ້ແວະມາຫາ. ໂດຍ. ມື້ໜ້າມື້ເນີກໍ ຖ້າມີຫຍັງກໍພວກອ້າຍຊິໄດ້ມາບອກໃຫ້ນ້ອງຢຸດວຽກກ່ອນເດີ. ໂດຍ. ຖ້າບໍ່ມີກໍພວກອ້າຍບໍ່ໄດ້ບອກ ແຕ່ຈັ່ງຊັ້ນແຫຼະນະ ອ້າຍຂໍຄືນຂອງອ້າຍເລີຍ. ໂອ້ຍ ກະຢ່າຟ້າວເບື່ອ ຢ່າຟ້າວໜ່າຍກັນແດ່ເດີທຸກຄົນເອີຍເນາະ. ມື້ນີ້ກະມາເອົາຕີນເສົາລົງຂອງນ້ອງບອງ ແລ້ວກະມາສອບຖາມ ມາ ເພາະວ່າຜູ້ໃຫຍ່ເພິ່ນຝາກໃຫ້ຖາມເລື່ອງໄມ້ ອັນໃດແດ່ຍັງບໍ່ຄົບ ແລ້ວກະປະເມີນລາຄາເທົ່າໃດ ພີ່ນ້ອງເນາະ. ກໍໄດ້ປຶກສາກັບທີມງານແລ້ວວ່າໄມ້ຍັງເຫຼືອເທົ່າໃດ ຍັງບໍ່ຄົບເທົ່າໃດ ມີໄມ້ຫຍັງແດ່. ອັນນີ້ມັນຈະເວົ້າສະເພາະເລື່ອງໄມ້ເດີເນາະ ກໍບໍ່ໄດ້ເວົ້າເລື່ອງອຸປະກອນອີ່ຫຍັງ ບໍ່ໄດ້ເວົ້າເລື່ອງເຊື້ອລາ ເພາະວ່າຖ້າເຮືອນນ້ອງບອງນີ້ ຖ້າໄດ້ເຮັດຫັ້ນນະ ກໍຕ້ອງໄດ້ແອ້ມເຊື້ອລາມາແອ້ມ ເພາະວ່າແປ້ນປູນນີ້ນ້ອງມີແລ້ວ ພີ່ນ້ອງເນາະ. ນີ້ແປ້ນປູນນີ້ມີແລ້ວ ແປ້ນປູນ ແຕ່ບໍ່ຮູ້ວ່າຄົບຫຼືບໍ່. ແຕ່ວ່າຄັນສ່ຳເຮືອນນ້ອງເດີມນີ້ມັນບໍ່ຄົບ ເພາະວ່າຢູ່ນີ້ມັນມີແຕ່ 80 ປາຍ 80 ປາຍແຜ່ນ. ໜ້າກໍໜ້າ 10 ປະມານ 14 15 ໜ້ານ້ອຍພີ່ນ້ອງເອີຍ ກໍບໍ່ຄົບ ແປ້ນອັນນີ້ ແປ້ນປູເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເນາະ. ມີແຕ່ວ່າຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະກໍ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ຜິດພາດປະການໃດ ບ່າວຕູນຂໍໂທດຂໍອະໄພນຳຫຼາຍໆເດີເນາະ. ເວົ້າຈາຍັງບໍ່ສະສານ ບໍ່ລະອຽດ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ເອົາ ພົບກັນໃໝ່ໃນຄລິບໜ້າ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີເນາະ. ໄປແລ້ວ.